ເຮໂລ ສະບາຍດີທຸກຄົນ, ມື້ນີ້ກໍອາກາດຮ້ອນຕັ້ງແຕ່ເຊົ້າເລີຍເນາະ. ສ່ວນແມງຈັກຈັ່ນຫັ້ນກໍຮ້ອງແທ້ຮ້ອງວ່າ ເລີ່ມຕັ້ງແຕ່ເດິກແຕ່ເຊົ້າເລີຍມື້ນີ້ນະ. ສຽງຮ້ອງດັງຂັບຖີບເລີຍ, ແມງຈັກຈັ່ນນະລົມກັນກໍຈົນຊິບໍ່ຮູ້ເລື່ອງຍ້ອນ. ສ່ວນແມ່ແກ້ວເນາະ ກໍນັນຫູແຮງ ນອນບໍ່ຄ່ອຍໄດ້ ກໍເລີຍໄດ້ລຸກຕັ້ງແຕ່ເຊົ້າຍ້ອນແມງຈັກຈັ່ນ. ພໍແຕ່ລຸກມາເນາະ ກໍມາຫາແນວເຮັດ. ມື້ນີ້ແມ່ແກ້ວກໍຊິມາເຜົາໜໍ່ບຸນ. ສ່ວນເມນູກ່ຽວກັບໜໍ່ບຸນເນາະ ແມ່ແກ້ວກໍເຄີຍເຮັດຄລິບລົງໄປແລ້ວເທື່ອໜຶ່ງ, ແຕ່ຢູ່ໃນຄລິບນັ້ນເນາະ ກໍມີຫຼາຍຄົນທ້ວງແມ່ແກ້ວວ່າເປັນຫຍັງຄືຮ້ອງບຸນ ທັງໆທີ່ມັນເປັນຫວາຍ. ສຳລັບແມ່ແກ້ວແລ້ວເນາະ ໜໍ່ບຸນກັບໜໍ່ຫວາຍຄົນລະອັນກັນເນາະ. ແລະສຳລັບໃນຄລິບວິດີໂອນີ້ເນາະ ແມ່ແກ້ວກໍໄດ້ມາທັງສອງໜໍ່ເລີຍ, ທັງໜໍ່ບຸນ ແລະກໍໜໍ່ຫວາຍ. ມັນກໍມີຄວາມຄ້າຍກັນຢູ່ ແຕ່ມັນບໍ່ແມ່ນອັນດຽວກັນເນາະ, ມັນຄົນລະອັນກັນເລີຍ. ຄວາມແຕກຕ່າງລະຫວ່າງໜໍ່ບຸນກັບໜໍ່ຫວາຍເນາະ, ໜໍ່ບຸນຈະໜໍ່ນ້ອຍ ແລ້ວກໍເປັນສີນ້ຳຕານທັງໝົດເລີຍ. ສ່ວນໜໍ່ຫວາຍເນາະ ຈະເປັນໜໍ່ຕຸ້ຍໆ ອວບໆ ກວ່າໜໍ່ບຸນ ແລ້ວກໍຈະເປັນສີນ້ຳຕານຢູ່ທາງກົກເນາະ, ສ່ວນທາງປາຍຫັ້ນກໍຈະເປັນສີອອກຂຽວໆ. ແລະໜໍ່ຫວາຍເນາະ ກໍຈະບໍ່ມີໜາມຄືໜໍ່ບຸນ, ສ່ວນໜໍ່ບຸນນີ້ຈະມີໜາມຫຼາຍໆ ຢູ່ທາງປາຍເລີຍ. ແລະເວລາເຮົາຈັບເຮົາປອກໜໍ່ບຸນເນາະ ກໍຕ້ອງໄດ້ລະວັງມື. ຖ້າບໍ່ດັ່ງນັ້ນ ໜາມອາດຈະຈິ້ມ ຫຼືວ່າອາດຈະຕຳເອົາມືໄດ້ເນາະ. ແລະສຳລັບລົດຊາດເນາະ ລະຫວ່າງໜໍ່ບຸນກັບໜໍ່ຫວາຍແມ່ນມີຄວາມແຕກຕ່າງກັນເລີຍ. ສຳລັບໜໍ່ບຸນເນາະ ຈະອອກລົດຊາດແບບຝາດໆ ແລ້ວກໍມີຄວາມຫວານຕິດຢູ່ໃນປາຍລີ້ນໜ້ອຍໜຶ່ງ ແລ້ວກໍຈະບໍ່ມີຄວາມຂົມເລີຍເນາະ. ສ່ວນໜໍ່ຫວາຍຫັ້ນຈະເປັນໜໍ່ທີ່ວ່າມີລົດຊາດທີ່ຂົມ. ແລະສຳລັບໜໍ່ຫວາຍເນາະ ຄົນກໍຈະນິຍົມປູກຫຼາຍ ຫຼືປູກກັນເປັນສວນໆເລີຍ. ສ່ວນໜໍ່ບຸນເນາະ ກໍຈະບໍ່ຄ່ອຍເຫັນຄົນເອົາມາປູກ ຫຼືວ່າມັນເອົາມາປູກບໍ່ໄດ້ບໍ, ສ່ວນຫຼາຍກໍຈະຊອກຈະຫາຕາມປ່າຫຼາຍກວ່າ. ແລະໃນສ່ວນຕົວຂອງແມ່ແກ້ວເນາະ ຈະມັກກິນໜໍ່ບຸນນີ້ຫຼາຍກວ່າໜໍ່ຫວາຍ ເພາະວ່າໜໍ່ບຸນນີ້ມັນຈະບໍ່ຂົມຄືໜໍ່ຫວາຍ ເພາະວ່າແມ່ແກ້ວຄົນບໍ່ມັກກິນຂົມປານໃດຫັ້ນນາ. ສຳລັບໜໍ່ບຸນເນາະ ກໍເຮັດໄດ້ຢູ່ຫຼາຍເມນູ, ບໍ່ວ່າຈະເອົາມາແກງ ຫຼືວ່າເອົາມາໃສ່ເອາະຫຼາມ ໃສ່ເອາະ ໃສ່ອ່ອມ ຫຼືວ່າຈະນຳມາເຜົາແລ້ວຕຳແຈ່ວ ຄືແມ່ແກ້ວກຳລັງເຮັດຢູ່ນີ້ ກໍຖືວ່າແຊບທຸກເມນູເລີຍເນາະ. ຫຼັງຈາກທີ່ເຜົາໜໍ່ບຸນສຸກດີແລ້ວ ກໍນຳເຄື່ອງຫອມທີ່ຈະໃສ່ແຈ່ວຫັ້ນລົງໄປຈີ່. ສຳລັບເຄື່ອງຫອມກໍຈະມີຫົວຜັກບົ່ວ, ຫົວຜັກທຽມ, ໝາກເຜັດ ແລ້ວກໍຫອມບົ່ວໃບນຳອີກ. ຫຼັງຈາກທີ່ຈີ່ເຄື່ອງຫອມໄວ້ແລ້ວ ແມ່ແກ້ວກໍຈະມາປອກໜໍ່ທີ່ເຜົາໄວ້ຕໍ່. ໜໍ່ທີ່ໄດ້ມາມື້ນີ້ກໍຖືວ່າມີແຕ່ໜໍ່ຕຸ້ຍໆ ອວບໆ ງາມໆ ເລີຍແຫຼະ, ໄດ້ປອກຖິ້ມແຕ່ໜ້ອຍດຽວ. ໃນການປອກເນາະ ຖ້າຜູ້ໃດບໍ່ລຶ້ງບໍ່ຊ່ຽວຊານປານໃດຫັ້ນນະ ກໍຕ້ອງໄດ້ລະມັດລະວັງມືເດີທຸກຄົນ, ເພາະວ່າໜາມຂອງໜໍ່ບຸນນີ້ນະຫຼາຍໆແຫຼະ, ແຖມຍັງແຫຼມໆປານເຂັມເນາະ, ເວລາປັກເອົາມືນີ້ ອູ້ ເຈັບສຸດໆເລີຍ. ແຕ່ສຳລັບແມ່ແກ້ວແລ້ວເນາະ ເຄີຍເຫັນ ເຄີຍຢູ່ ເຄີຍກິນຕັ້ງແຕ່ເລັກແຕ່ນ້ອຍ, ເຄີຍໄດ້ປອກໄດ້ຫຍັງ ແລ້ວກໍຮູ້ວິທີ ຖືວ່າຊ່ຽວຊານເລີຍແຫຼະເນາະ. ຫຼັງທີ່ປອກແລ້ວແລ້ວກໍໄດ້ມາຫຼາຍໆເລີຍແຫຼະ, ມີແຕ່ໜໍ່ຕຸ້ຍໆມາກໆເລີຍ. ສຳລັບເນື້ອກໍອວບໆຂາວໆ, ບອກໄດ້ເລີຍວ່າໜໍ່ບຸນທີ່ໄດ້ມາມື້ນີ້ແມ່ນງາມສຸດໆເລີຍແຫຼະ. ສຳລັບໜໍ່ບຸນເວລາທີ່ເຮົາປອກອອກມາແລ້ວເປັນເນື້ອອວບໆຂາວໆແບບນີ້ ຖືວ່າເປັນໜໍ່ບຸນຊະນິດທີ່ແຊບສຸດໆເລີຍໄດ໋ນີ້ທຸກຄົນ. ເພາະວ່າຖ້າມັນມີເນື້ອຫຼາຍແບບນີ້ເນາະ ມັນຈະບໍ່ຝາດຫຼາຍ, ມັນຈະອອກໄປທາງຫວານຫຼາຍກວ່າ. ຫຼັງຈາກທີ່ກຽມເຄື່ອງທຸກຢ່າງແລ້ວແລ້ວ ກໍມາເລີ່ມຕຳໄດ້ເລີຍບາດນີ້. ນຳໝາກເຜັດ ແລ້ວກໍເຄື່ອງຫອມທຸກຢ່າງໃສ່ຄົກລົງໄປ. ແລະອີກສິ່ງໜຶ່ງ ເວລາເຮັດແຈ່ວໜໍ່ບຸນ ສິ່ງທີ່ຂາດບໍ່ໄດ້ນັ້ນກໍຄືໝາກແຂ່ນນັ້ນເອງ. ຈະປິດໝາກແຂ່ນໃສ່ລົງໄປໃຫ້ມັນມີກິ່ນຫອມໆແບບນີ້ເລີຍແຫຼະ. ຫຼັງຈາກທີ່ໃສ່ໝາກແຂ່ນລົງໄປແລ້ວ ກໍຕາມດ້ວຍການປຸງລົດດ້ວຍເກືອກັບແປ້ງນົວລົງໄປ. ໃສ່ທຸກຢ່າງລົງໄປຄົບແລ້ວກໍເລີ່ມຕຳໄດ້ເລີຍ. ບາດນີ້ຕຳໄປຈົນໝາກເຜັດ ແລ້ວກໍເຄື່ອງຫອມທຸກຢ່າງໃຫ້ມັນແຫຼກລະອຽດເຂົ້າກັນດີໆ ແລ້ວກໍຕາມດ້ວຍການໃສ່ໜໍ່ບຸນລົງໄປ. ຫຼັງຈາກທີ່ໃສ່ໜໍ່ບຸນລົງໄປແລ້ວ ກໍທຳການຕຳໄປຕໍ່ອີກຈັກໜ່ອຍ. ຕຳໄປຈົນໜໍ່ບຸນມັນແຫຼກລະອຽດດີໆ ເຂົ້າເນື້ອເຂົ້າໃນກັບເຄື່ອງຫອມກັນດີແລ້ວ ກໍຖືວ່າໄດ້ແລ້ວເນາະ. ຕອນຕຳຢູ່ນີ້ກໍກິ່ນຂອງໝາກແຂ່ນຫອມຂຶ້ນມາໃສ່ດັງຫ້ວຍໆຊະ. ໃນທີ່ສຸດກໍແລ້ວແລ້ວ ສຳລັບເມນູແຈ່ວໜໍ່ບຸນຂອງແມ່ແກ້ວມື້ນີ້. ເປັນຈັ່ງໃດທຸກຄົນ ສຳລັບເມນູແຈ່ວໜໍ່ບຸນຂອງແມ່ແກ້ວມື້ນີ້ ສີສັນໜ້າຕາເປັນຕາແຊບຕາກິນຕາຊີມຢູ່ບໍ່? ມາເດີທຸກຄົນ ມາກິນເຂົ້າກັບບ່າຍແຈ່ວໜໍ່ບຸນແຊບໆນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.